ທຸກຄົນ, ການໃຊ້ຊີວິດຂອງເຮົາບໍ່ຈຳເປັນຫຼູຫຼາກໍໄດ້ເນາະ, ໃຊ້ຊີວິດແບບພໍພຽງກໍໄດ້, ບໍ່ປຽບທຽບຕົວເອງກັບໃຜ. ການໃຊ້ຊີວິດແຕ່ລະຄົນມັນບໍ່ຄືກັນ. ເຮົາໃຊ້ໃນແບບທີ່ເຮົາເປັນນີ້ແຫຼະ ມັນດີທີ່ສຸດ. ຢ່າໃຊ້ຈ່າຍເງິນເກີນຕົວ, ເພາະເຮົາເປັນຄົນທີ່ກຳລັງສ້າງເນື້ອສ້າງຕົວ. ເຮົາບໍ່ເອົາກ້າວແລກຂອງຕົວເອງໄປປຽບທຽບກັບກ້າວທີ 100 1000 ຂອງຄົນອື່ນເດັດຂາດ. ຄົນທີ່ໄດ້ດີ ມີດີ ມີທຸກຢ່າງທີ່ເຮົາເຫັນ, ແຕ່ເຮົາບໍ່ຕ້ອງໄປປຽບທຽບຕົວເອງກັບເຂົາ. ເພາະເຮົາເປັນຄົນທີ່ກຳລັງເລີ່ມຕົ້ນ, ເຮົາເປັນຄົນທີ່ກຳລັງສ້າງເນື້ອສ້າງຕົວຂອງຕົວເອງຂຶ້ນມາ. ຢ່າໄປປຽບທຽບຕົວເອງກັບຄົນອື່ນເດັດຂາດເລີຍ. ກ່ອນທີ່ເຂົາຈະປະສົບຄວາມສຳເລັດສ່ຳນັ້ນ, ເຂົາຜ່ານຫຍັງແດ່? ເຂົາຜ່ານຫຼາຍສິ່ງຫຼາຍຢ່າງ. ປະສົບການຊີວິດຂອງເຂົາສູງຫຼາຍກວ່າເຮົາ. ເຮົາຢ່າໄປເບິ່ງແຕ່ຄວາມສຳເລັດຂອງເຂົາ, ແຕ່ເຮົາບໍ່ເຄີຍເບິ່ງການກະທຳຂອງເຂົາວ່າເຂົາເຮັດສ່ຳໃດກວ່າຈະໄດ້. ເຮົາເຫັນແຕ່ຄົນທີ່ປະສົບຄວາມສຳເລັດ, ເຮົາເຫັນແຕ່ປາຍທາງຂອງເຂົາ, ແຕ່ເຮົາບໍ່ເຄີຍເຫັນຈຸດເລີ່ມຕົ້ນຂອງເຂົາ ແລະ ການລົງມືເຮັດຂອງເຂົາວ່າເຂົາເຮັດແບບໃດ. ເຮົາຕ້ອງຮຽນຮູ້ຈາກສິ່ງນີ້. ເຮົາຢ່າເຫັນແຕ່ປາຍທາງ, ເຮົາຄວນເບິ່ງປາຍທາງກັບລະຫວ່າງທາງທີ່ເຂົາເຮັດແດ່. ຄົນເຮົາທຸກຄົນ ກວ່າຈະມີສິ່ງໃດເປັນຂອງຕົວເອງ, ມັນໃຊ້ເວລາ, ໃຊ້ການລົງມືເຮັດທຸກຢ່າງເລີຍ. ຄົນທີ່ລວຍໆ, ຄົນທີ່ປະສົບຄວາມສຳເລັດ, ພວກເຈົ້າເຄີຍສັງເກດບໍ່? ບໍ່ແມ່ນວ່າເຂົາເຮັດສອງສາມມື້ເຂົາໄດ້, ສອງສາມຊົ່ວໂມງເຂົາໄດ້, ບໍ່ແມ່ນໃດ໋. ເຂົາໃຊ້ເວລາຫຼາຍປີ, ຫຼາຍເດືອນ ໃນການຝຶກ, ໃນການເຮັດ. ຢາກໃຫ້ທຸກຄົນເຂົ້າໃຈນຳກັນເນາະ. ເຮົາເປັນຄົນທີ່ເລີ່ມຕົ້ນຈາກສູນ, ເຮົາບໍ່ຕ້ອງອາຍ. ຫາເງິນໄປໂລດ, ເຮັດໄປໂລດ. ສິ່ງໃດທີ່ເຮົາເຮັດແລ້ວມັນໄດ້ເງິນນະ, ເຮົາເຮັດໄປໂລດ. ສິ່ງເລີ່ມຕົ້ນທີ່ເຮົາຢາກບອກຄື ຖ້າເຮົາໄດ້ເງິນ, ເຮົາຫາເງິນໄດ້ເງິນແລ້ວ, ລົງທຶນກັບຕົວເອງເລີຍ. ລົງທຶນກັບຕົວເອງຄືຫຍັງ? ຄືເຮົາເອົາເງິນທີ່ເຮົາໄດ້ນັ້ນ ໄປເຮັດໃນສິ່ງທີ່ເຮົາຕ້ອງການເລີຍ. ເຮົາຢາກມີຫຍັງເປັນຂອງຕົວເອງ, ສຳຄັນລົງທຶນໃຫ້ກັບຕົວເອງເລີຍ. ລົງທຶນໃນການເຮັດບັດຕ່າງໆຂອງຕົວເອງ, ບໍ່ວ່າຈະເປັນບັດປະຈຳຕົວ, ພາສປອດ, ເປີດບັນຊີຕ່າງໆຫຍັງ, ເຮັດໂລດ, ເຮັດໂລດ. ອັນນີ້ແຫຼະຄືການລົງທຶນກັບຕົວເອງກ່ອນ. ເພາະວ່າເຮົາໄດ້ຈຳນວນນີ້ແລ້ວ, ບັດໃບເຮົາຄົບແລ້ວ, ເຮົາກໍສາມາດໄປໃສໄດ້, ຢູ່ໃສໄດ້ເນາະ. ເພາະວ່າເຮົາມີຕົວຕົນແລ້ວ, ເຮົາມີພາສປອດ, ເຮົາມີບັດປະຈຳຕົວ, ເຮົາມີອີ່ຫຍັງເປັນຂອງຕົວເອງເບິດແລ້ວ. ລົງທຶນກັບຕົວເອງຫຼາຍໆໂລດເດີ. ຝາກເຖິງໃຫ້ທຸກຄົນ, ຢ່າງອື່ນບໍ່ຕ້ອງລົງທຶນເທື່ອ, ລົງທຶນໃຫ້ຕົວເອງກ່ອນ, ແລ້ວຄ່ອຍລົງທຶນກັບສິ່ງຕໍ່ໄປ. ບຸນຈືດເປັນກຳລັງໃຈໃຫ້ເດີ.